ສະບາຍດີພີ່ນ້ອງ ມາພົບກັບຊ່ອງພຸດໄທ Channel ເຂົ້າຮົ້ວເຂົ້າສວນຄືເກົ່າແຫຼະພີ່ນ້ອງ. ມື້ນີ້ ທາງຫຼັງນີ້ກໍແມ່ນຕົ້ນມ່ອນພີ່ນ້ອງ ມັນເບີຣີ ງາມໆ ໝາກຫຼາຍໆ ໝາກເປັນປຸ້ມເປັນປຸ້ມເປັນສອຍຢູ່ ສະອອນໝາກພີ່ນ້ອງ. ໂອ້ ຄວາມວ່າມັນຫຼາຍ ຄວາມວ່າລູກ ລູກໄດ້ມາກອງນີ້ ກອງກິນຢູ່ຄູ່ມື້. ທາງນີ້ກໍກອງພີ້ ຈົນງ່າ ຈົນແກ່ດິນເດີ້ ປີນຄູ່ມື້ ພໍໄດ້ໃຫ້ລູກກິນເນາະພີ່ນ້ອງເນາະ. ຊິມາຫາເກັບຫົວສີໄຄພີ່ນ້ອງ ຫົວສີໄຄໄປຕຳແຈ່ວກິນມື້ນີ້. ສີໄຄ ສີໄຄບໍ່ໄດ້ຫົດນ້ຳພີ່ນ້ອງເອີຍ ສີໄຄຍາມແລ້ງ. ນີ້ຈັກໜ່ອຍຄ່ະ ຖືກຊ່ວງຍາມຝົນນີ້ ຄັນຝົນຕົກໃສ່ນີ້ ພືດຂຶ້ນເຕັມເບິດແລ້ວນີ້. ຫາກບໍ່ໄຫວນຳໜູພີ່ນ້ອງ ໜູຫຼາຍໆ ໜູພຸກ ໂຕບັກໃຫຍ່ບັກໃຫຍ່. ຖ້າເອົາກັບໄປໃສ່ ພັດບໍ່ຖືກເດ້ພີ່ນ້ອງ. ຫາກແຕ່ວ່າມັກແທ້ໆ ມັກມາຂວດ ມາຂວດແທ້ພຸ້ນ ນີ້ເດ້ ຫັ້ນທາງຂ້າງເບື້ອງຫັ້ນ ເພິ່ນຄວາຍເພິ່ນພຸ້ນ ພຸ້ນ ພູບັກໃຫຍ່ໆໜຶ່ງ. ນີ້ ຫັກມາໄດ້ແລ້ວຫົວໜຶ່ງ ຕຳແຈ່ວປາແດກ ຕຳແຈ່ວປາແດກໃສ່ກັບຫົວສີໄຄ. ເອົາຫົວສີໄຄໄປໃສ່ ມັນຫອມ ມັນຫອມ ມັນຕັດຄາວດີ. ຕຳແຈ່ວປາແດກເຄື່ອງ ເກັບມາສີ່ຫົວ ສີ່ຫົວຫ້າຫົວ ມາຊ້ອມກ່ອນ ຊ້ອມແລ້ວຈັ່ງຊິເອົາຂຶ້ນມາເທິງເຮືອນ. ຍາມເຊົ້າຫັ້ນໄຄແດ່ເນາະພີ່ນ້ອງເນາະ ອາກາດເນາະ ມີລົມແດ່ ລົມຫິ້ວໆ ຫາກແຕ່ວ່າເປັນທ່ຽງໄປແລ້ວ ໂອ້ຍ ພີ່ນ້ອງເອີຍ ບໍ່ໄຫວ ແດດຮ້ອນຫຼາຍ ຮ້ອນອີ່ຫຼີໂລດ. ລົງສວນຫັ້ນ ຕອນເຊົ້ານີ້ລົງໄດ້ພີ່ນ້ອງ ຮອດປະມານ ຄືມື້ວານນີ້ກະລົງໄປດົກຫຍ້າສວນຫັ້ນ ລົງແຕ່ເຊົ້າ 10 ໂມງ 11 ໂມງຂຶ້ນ ແຕ່ວ່າຮອບແລງນີ້ລົງບໍ່ໄດ້ພີ່ນ້ອງ ອາກາດມັນຮ້ອນ ຮ້ອນແຮງອີ່ຫຼີ. ອູ້ຍ ພຸ້ນປາບ່ອນພີ່ນ້ອງ ປາຂຶ້ນ ຮ້ອນແຮງອີ່ຫຼີ. ສ່ຳ 4 ໂມງນີ້ 4 ໂມງ 5 ໂມງນີ້ຍັງມີແດດ ຍັງຮ້ອນຢູ່. ນີ້ ຊ້ອມແລ້ວນະ ແຕ່ວ່າມື້ນີ້ວ່າຊິໄປສັບໜານຜັກນີ້ ຈັກຊິໄຫວຫຼືບໍ່ພີ່ນ້ອງ ໜານໃຫຍ່ໆ ຜັກກໍດີ. ໄປ ແລ້ວລະ ຂຶ້ນເມືອເທິງເຮືອນເນາະບັດນີ້. ປີ້ງປາຖ້າພີ່ນ້ອງ ປີ້ງປາ ຂັງຫົວຜັກບົວປະໄວ້ ຫົວຜັກບົວຊິໃສ່ແຈ່ວ ແຈ່ວປາແດກ ໃຫ້ປານິນໂຕໜຶ່ງ ປານິນຖືກຫຼອກພີ່ນ້ອງ ປານິນຖືກຫຼອກມື້ວານນີ້ ທີ່ປາດຸກນີ້ຖືກເບັດ ເອົາອັນນັ້ນໄປສຽບເຫຍື່ອຕັກກະແຕນ ຕິດເສີຍ ຖືກໂຕໜຶ່ງ ສຽບຫຼັງໜຶ່ງ ໄປເກືອກົບພີ່ນ້ອງ ໄປເກືອກົບ ເຫັນເພິ່ນຂຶ້ນມາກິນຫົວອາຫານ ເລີຍລອງເອົາຕັກແຕນສຽບ ໃຫ້ໂຕບັກໃຫຍ່ ນີ້ຖືກຫຼອກ ຂັງຫົວບົວປະມ້ຽນ. ເດ້ ຫົວຜັກຊີໄຄທີ່ເອົາຂຶ້ນມາ ອັນນີ້ມັນໝາກຂາມ ໝາກຂາມຊິມາໃສ່ກັບແຈ່ວ ນີ້ປາແດກ ປາແດກ ຟັກໄວ້ແລ້ວລະ ຟັກເອົາພີ່ນ້ອງ ບໍ່ໄດ້ໃສ່ເບິດຕອນ ຟັກໃຫ້ມັນມົນ ມັນຈັ່ງຊິກິນສຳບາຍເນາະ. ຊອຍຫົວສີໄຄກ່ອນ. ເອົາຂຶ້ນມາຫ້າຫົວ ຊອຍແຕ່ເບິດໄປແຕ່ສອງຫົວ ສອງຫົວປາຍພີ່ນ້ອງ ຫົວທີສາມຄັນແລ້ວຊ້ຳໄດ້ຫຼາຍເຕີບ. ໃສ່ບໍ່ເບິດດອກເນາະ ມັນຫຼາຍ. ພໍແລ້ວ ສ່ຳນີ້ພໍແລ້ວ. ຕຳຖ້າເນາະ ຊ້ຳຫົວຜັກບົວສຸກ ຫົວຜັກບົວຍັງບໍ່ທັນສຸກ ຍັງຄ້າງຢູ່ໄຟຢູ່. ເຮັດກິນພໍ້ກັນຕັ້ງແຕ່ໂມງເກົ່າເນາະພີ່ນ້ອງເນາະ ກໍຢ່າວ່າກັນເດີພີ່ນ້ອງເດີ ອົດສາເບິ່ງນຳກັນເດີ ເພື່ອເປັນກຳລັງໃຈໃຫ້ກັນເນາະພີ່ນ້ອງເນາະ. ເຮັດກິນເນາະ ເຮັດກິນເຮັດອາຫານ ເຮົາກໍຕ້ອງຢູ່ຕັ້ງແຕ່ໃນເຮືອນຄົວ ມັນກໍຊິບໍ່ມີມຸກໃໝ່ໆຄືໝູ່ເນາະ. ຢູ່ແບບນີ້ແຫຼະພີ່ນ້ອງເອີຍ ໃຊ້ຊີວິດແຕ່ລະວັນ ຊີວິດປະຈຳວັນກໍຊິປະມານນີ້ແຫຼະທຸກຄົນ. ເຂົ້າຄົວເຮັດກິນ ລົງຮົ້ວລົງສວນ ຢູ່ຕາມພາສາແບບບ້ານໆຂອງເຮົາ. ຕົວນີ້ໄດ້ລະ ນີ້ຍັງບໍ່ທັນໄດ້ ເອົາ ຄ້າງຖ້າໝູ່ກ່ອນ. ແຫຼກລະ ໄດ້ແລ້ວເນາະ ນີ້ ສ່ຳນີ້ຖືວ່າພໍລະ. ໃສ່ບັກຂາມລົງ ບັກຂາມ ສີບັກຂາມພຸ້ນພີ່ນ້ອງ ຄືກັນກັບສີຄົນຂະໜາດເລີຍ ສີບັກຂາມ. ເຫັນວ່າມັນລຳແບບ ມັນກໍສົ້ມດີເດີພີ່ນ້ອງ. ມັນຫຼາຍປີເນາະພີ່ນ້ອງເນາະ ມະຂາມແກະໃນອອກແລ້ວແຫຼະ ເອົາໄວ້ຫຼາຍປີ 2-3 ປີພຸ້ນແຫຼະ ເຮົາແກະໃນປາມ້ຽນ ເຮົາກໍກິນໄດ້ເຫິງ. ໃສ່ບັກຂາມສົ້ມນຳ. ໃສ່ບັກຂາມສົ້ມເພື່ອຕັດຄວາມເຄັມ ພໍກ່ອນສ່ຳ. ສຸກແລ້ວ ຜັກບົວນີ້ໄດ້ແລ້ວ ຜັກບົວ ຍັງແຕ່ປາບໍ່ທັນສຸກ. ຄ້າງຕໍ່ອີກກ່ອນ ປາດຸກນີ້ ທີ່ປານິນນີ້ໄດ້ລະ ປານິນນີ້ສຸກລະ ຄ້າງປະໄວ້ນີ້ ມັນຮ້ອນໆ. ຍັງແຕ່ປາດຸກ ປາດຸກນີ້ມັນມັນພີ່ນ້ອງ ມັນຈວດໆເລີຍພຸ້ນ ປີ້ງໃສ່ໄຟນີ້ ຕ້ອງຄ້າງຊິແຫ້ງໆກ່ອນເນາະ. ໂອ້ ຮ້ອນເດີ ເອົາອອກຈາກເຕົາໃໝ່ໆ ຮ້ອນ. ໂອ້ຍ ຂົ້ວຜັກບົວແລ້ວຮຽບຮ້ອຍ. ໂອ້ ຫອມຄັກພີ່ນ້ອງ ເທິງຫົວຜັກບົວ ເທິງຫົວສີໄຄ. ໂອ້ຍ ຕຳແຈ່ວປາແດກມື້ນີ້ ມີແຕ່ສະໝຸນໄພເລີຍເນາະ. ຕຳຫົວຜັກບົວແຫຼກໆແລ້ວກ່ອນ ຈັ່ງຊິເອົາປາແດກລົງໃສ່. ສີພຸ້ນພີ່ນ້ອງ ສີໄປທາງໝາກຂາມເບິດກ້ຽງເລີຍເນາະ. ນີ້ປາແດກ ປາແດກລົງໃສ່ເລີຍ. ປຸງເລີຍເນາະ ໃສ່ຂະໜໍ່ເລີຍ. ໃສ່ແຕ່ຂະໜໍ່ກັບໃສ່ບັກພິກກໍພໍເນາະ ເພາະວ່າປາແດກເຮົາມັນນົວຈ້ະ. ພິກຂົ້ວເດີນີ້ ໃສ່ພິກຂົ້ວມັນຈັ່ງຫອມ. ຍົວກວ່າເທ່ງ ຫອມຄັກພີ່ນ້ອງ. ຫອມຫົວສີໄຄກັບຫອມໝາກຂາມ. ແລ້ວລະພີ່ນ້ອງ ໄດ້ລະແຈ່ວປາແດກຂອງເຮົາ. ນີ້ ໜ້າຕາກໍຊິເປັນແບບນີ້ເດີພີ່ນ້ອງ. ຕັກໃສ່ແອບໄວ້ຄືເກົ່າເນາະ. ເວລາເຮົາຊິກິນ ເຮົາກໍຈັ່ງຄ່ອຍຕັກອອກມາໃສ່ຖ້ວຍເຮົາ ເທື່ອເລັກເທື່ອນ້ອຍ. ຖ້າເຮົາໃສ່ຈານເບິດນີ້ ກິນເບິດນີ້ ມັນກໍຊິບໍ່ເບິດ ມັນຊິເປັນເຫື່ອເນາະພີ່ນ້ອງ. ຫຼືວ່າຕັກໃສ່ແອບໄວ້ຄືເກົ່າ. ໄດ້ຫຼາຍເຕີບໄດ໋ນີ້ ປູນ. ນີ້ ໄດ້ຫຼາຍເຕີບພີ່ນ້ອງ. ຕຳແຈ່ວປາແດກ ສະໄຕຂອງແມ່ພຸດເລີຍ. ແມ່ພຸດຊິໃສ່ຫົວສີໄຄ ໝົກຫົວຜັກບົ່ວໃສ່ ຖືວ່າຈົບເນາະພີ່ນ້ອງເນາະ. ໃສ່ແອບໄວ້ ແລ້ວແລ້ວພີ່ນ້ອງ ແຈ່ວປາແດກ ສູດຂອງແມ່ພຸດ.